ະບາຍດີ, ນ້ອງຊື່ ທ້າວ ພາສະກອນ ມະນີວົງ ເປັນນັກສຶກສາການແພດປີ 1. ມື້ນີ້ຈະມາສາທິດອັນການກວດລະບົບຫາຍໃຈ. ເຮົາຈະຍ່າງໄປທັກທາຍສະບາຍດີຄົນເຈັບເນາະ. ສະບາຍດີອ້າຍ. ສະບາຍດີ. ນ້ອງຂໍອະນຸຍາດສອບຖາມປະຫວັດອ້າຍເດີ. ອ້າຍຊື່ຫຍັງເນາະ? ຊື່ ພະຈັນ ອີແກ້ວ. ອາຍຸຈັກປີລະ? 30 ປີ. ປັດຈຸບັນອ້າຍຢູ່ບ້ານໃດ? ຢູ່ບ້ານໄຊຊານ ນະຄອນປາກເຊ ແຂວງຈຳປາສັກ. ອ້າຍເຮັດອາຊີບໃດເນາະ? ເປັນຫົວໜ້າທະນາຄານການລາວ. ອ້າຍແຕ່ງງານບໍ່? ຍັງ ຍັງ. ສາເຫດທີ່ອ້າຍເຂົ້າມາໂຮງໝໍນີ້ເປັນຫຍັງເນາະ? ຊ່ວງນີ້ມັນມີອາການໄອໜັກ. ອ້າຍໄອໄດ້ຈັກມື້ລະ? 3 ວັນ. ອ້າຍໄອແບບໃດ? ມີຂີ້ກະເທີບໍ່ ຫຼືວ່າບໍ່ມີ? ແມ່ນ ມີຂີ້ກະເທີ. ຂີ້ກະເທີເປັນສີໃດ? ຂຽວຂຸ່ນໆ ແລ້ວກໍມີກິ່ນເໝັນນຳ. ມື້ໜຶ່ງນີ້ອ້າຍໄອດຸປານໃດ? ກະເກືອບຕະຫຼອດວັນ ໄອດຸເລີຍ. ໃນຊ່ວງອ້າຍໄອນີ້ ອ້າຍໄອແຮງຕອນໃດ? ຊ່ວງເຊົ້າ ຫຼືວ່າຊ່ວງຄ່ຳ? ກ່ອນຈະເຂົ້ານອນກະໄອແຮງ ຕື່ນມາກະຍັງໄອແຮງຢູ່. ບັດນີ້ອ້າຍເຮັດແນວໃດເພື່ອໃຫ້ອາການໄອນີ້ມັນຫຼຸດລົງ? ຕົ້ມຂີງກິນ. ຄອບຄົວອ້າຍນີ້ ມີຄົນເຄີຍເປັນພະຍາດລະບົບຫາຍໃຈບໍ່ ຫຼືວ່າວັນນະໂລກບໍ່? ບໍ່ ບໍ່ເຄີຍມີໃຜເປັນ. ອ້າຍໄດ້ສູບຢາບໍ່ ຫຼືວ່າກິນເບຍບໍ່? ຢາບໍ່ໄດ້ສູບ ເບຍກິນ. ທິດໜຶ່ງນີ້ອ້າຍກິນຈັກມື້? ເສົາອາທິດແມ່ນໄປກິນເບຍຕະຫຼອດເລີຍ. ດຽວເຮົາຖາມວ່າກ່ຽວກັບ ເຮົາຈະມາກວດເບິ່ງເນາະ ເຮົາຊິກວດເບິ່ງເຍື່ອເມືອກຕາ ແລ້ວກະປີກດັງ ແລ້ວກະເບິ່ງນິ້ວສົບເນາະວ່າມັນມີແຕກບໍ່ ຫຼືວ່າມັນຫຍັງບໍ່. ເຮົາຈະສ່ອງເບິ່ງລີ້ນວ່າມັນມີສິ່ງເປິເປື້ອນບໍ່ ສ່ອງເບິ່ງຄໍນຳ ຢູ່ນຳເນາະ. ແລ້ວກະເຮົາຈະມາເບິ່ງເສັ້ນເລືອດເນາະວ່າມັນໄຂ່ຂຶ້ນບໍ່ ຫຼືວ່າມັນບໍ່ໄຂ່. ແລ້ວຈະກວດເບິ່ງຕົ້ນໂຕເນາະວ່າເຫຼືອງຜອມບໍ່ ແລ້ວກວດເບິ່ງມືເນາະວ່າມັນໄຂ່ຂຶ້ນໄມ້ຕີກອງບໍ່. ເຮົາຈະມາລູບເບິ່ງເນາະ. ຂໍອະນຸຍາດໄດ້ເດີ ອ້າຍ ເອົາມື ໃຫ້ອ້າຍນັບໜຶ່ງ ສາມເດີ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ອ້າຍຫາຍໃຈເຂົ້າໃຈອອກຄ່ອຍເດີ. ເປັນເຮົາຄັນບໍ່ ເຮົາຈະມາເຄາະເບິ່ງເນາະ. ນີ້ເຮົາເຄາະເບິ່ງ ເຮົາຈະມາຟັງເນາະ. ໃນກໍລະນີເຮົາຊິເຄາະ ຫຼືວ່າຊິຟັງແມ່ນ ຄັນຢູ່ໂຮງໝໍແມ່ນເຮົາຈະໄດ້ຖອດເສື້ອ ຂໍອະນຸຍາດຄົນເຈັບແກ້ເສື້ອເນາະ. ແຕ່ໃນກໍລະນີນີ້ເຮົາສາທິດ ການສາທິດຂ້າງນອກກໍມີພຽງເທົ່ານີ້. ຂໍຂອບໃຈ.